ຫ້າ ສີ່ ອຸ້ຍ ລົງມາຄືນ ລົງມາຄືນ. ໂອເຄ ມາເຈີກັນອີກແລ້ວເນາະ. ເຊິ່ງສຳລັບໃນມື້ນີ້ກະຈະມາເທຣດສ້າງກຳໄລດ້ວຍງົບ 480 ຫຼຽນ ແລະ ຈະບໍລິຫານເງິນໃຫ້ເບິ່ງເດີ້ວ່າ ຫຼັກການບໍລິຫານເງິນເນີ້ຍມັນສຳຄັນສ່ຳໃດ. ມາເບິ່ງເລີຍ. ດຽວຄລິບນີ້ຈະເປັນຄວາມຮູ້ເລີຍເດີ້. ຄລິບນີ້ເປັນຄລິບສອນໃນການເທຣດ ໃນການອອກອໍເດີເດີ້. ມື້ນີ້ກຳໄລບອກເລີຍໂຄດຫຼາຍເນາະ. ນີ້ ແຊກກຳໄລມາຢູ່ທີ່ 1,569 ຫຼຽນ ກໍຖືວ່າເປັນຕົ້ນທຶນທີ່ໂຄດຫຼາຍເລີຍ. ແລະ ບັດນີ້ເຮົາຈະເອົາປາຍມັນເນາະ 1,569 ເນາະ. ເຮົາອອກມາອີກ 100 ໜຶ່ງ ອອກມາອີກ 80 ກໍໄດ້ ອອກມາອີກ 80 ເນາະ 80. ໂອເຄ 560 ນະ. ມາເບິ່ງນຳກັນວ່າເຮົາຈະສາມາດສ້າງກຳໄລໄດ້ເທົ່າໃດ, ເຊິ່ງຈະບໍລິຫານໃຫ້ໄດ້ສາມອໍເດີເດີ້. ໃນທຶນ 560 ຫຼຽນເນີ້ຍ ຖ້າຫາກວ່າມັນພາດເນາະ ແຈັກວິເຄາະແລ້ວພາດເກີນສາມອໍເດີ ກໍຖືວ່າຈະຂາດທຶນທັນທີ. ສະນັ້ນຈະຄ່ອຍໆບໍລິຫານເງິນເອົາເນາະ. ຈະຄ່ອຍໆໃນການບໍລິຫານເງິນເອົາເປັນຫຼັກເລີຍ ເພາະວ່າການເທຣດໄບນາຣີເນີ້ຍ ມັນຕ້ອງອາໄສໃນການບໍລິຫານເງິນເອົາ. ມາ ອໍເດີແລກຈະໄປຢູ່ທີ່ 65 ຫຼຽນເດີ້ 65 ເພາະໂອກາດເຮົາມີແຕ່ສາມອໍເດີ. ໂອເຄ ອໍເດີນີ້ມາ ຈະຕັດສິນໃຈຂາຍລົງມາ ຂາຍລົງມາບາດໜຶ່ງເນາະ. ສຳລັບໃນອໍເດີແລກຂອງເຮົາເນາະ ອໍເດີແລກເຮົາຂາຍລົງບາດໜຶ່ງ. ສາເຫດທີ່ຂາຍເດີ້ ສັງເກດຈຸດນີ້ເນາະ ເພາະແຈ້ງຫຼຽວເບິ່ງອະດີດເນາະ ເມື່ອກີ້ຫຼຽວເບິ່ງບໍລິເວນນີ້ ບໍລິເວນນີ້ເຫັນມັນກົດລາຄາ ເຫັນບໍ່ ມັນບໍລິເວນນີ້ມີການກົດລາຄາຂາຍເນາະ ກໍເລີຍວ່າຂາຍຕາມເນາະ. ເບິ່ງວ່າມັນຈະວິນບໍ່ ອໍເດີແລກນີ້ນະ ອໍເດີແລກບໍ່ວິນຊ້ຳນີ້. ເບິ່ງນີ້ນະ ລົງມາໄດ້ບໍ່? ໜ້າຈະຂຶ້ນປິດໄຊລາຄາຂອງມັນເນາະ ເຕັມເລີຍນີ້. ອໍເດີແລກບໍ່ວິນນະ ເຫັນບໍ່? ເຮົາຍັງມີໂອກາດແກ້ມືເດີ້ ເຮົາມີໂອກາດແກ້ມືສອງອໍເດີ. ຖ້າວ່າພາຍໃນສອງອໍເດີເນີ້ຍ ເຮົາບໍ່ມີກຳໄລ ກໍຖືວ່າຈົບກັນ ຂາດທຶນ. ມາ ບໍລິເວນນີ້ນະ ມາ ອໍເດີນີ້ຈະໄປຢູ່ທີ່ 175 ຫຼຽນເດີ້. ຕະຫຼາດເປັນເທຣນຂາຂຶ້ນນະ ບໍ່ສົນ ຂາຍອີກ. ເຮົາອາໄສແນວຮັບແນວຕ້ານເດີ້ ເຮົາອາໄສຖານແນວຮັບແນວຕ້ານເນາະ. ແນ່ນອນ ອໍເດີນີ້ເຮົາຍັງຈະຂາຍອີກ ເພາະວ່າຈຸດນີ້ເຮົາສັງເກດເບິ່ງວ່າມັນເປັນຈຸດທີ່ວ່າກົດດັນລາຄາຂາຍແມ່ນບໍ່? ນີ້ກົດດັນລາຄາຂາຍລະ. ສະນັ້ນ ອໍເດີນີ້ເຮົາກໍຈະຂາຍລົງອີກບາດໜຶ່ງນະ ເຊື່ອໝັ້ນຊ່ວງທ້າຍ. ອໍເດີທີສອງ ຖ້າອໍເດີນີ້ບໍ່ວິນ ເຮົາກໍຍັງມີອີກໂອກາດໜຶ່ງນະ ໃນການແກ້ມື. ໄດ້ບໍ່? ອີກໜ້ອຍໜຶ່ງ ໄດ້ບໍ່? ສາມ ສອງ ໂອ້ ສະເໝີເນາະ ດີແຕ່ມັນສະເໝີເນາະ. ຖ້າວ່າບໍ່ສະເໝີນີ້ເຮົາເສຍເດ້ ເພາະເປັນແທ່ງສີຂຽວເນາະ. 175 ເດີ້ ເດີ ເດີ 175 ຄືເກົ່າ. ໂອເຄ 175 ຄືເກົ່າເນາະ. ມັນກໍຍັງບໍ່ສາມາດທະລຸໄດ້ນີ້ນະ ບໍລິເວນນີ້ນະ ມັນຄືປິດຂາຍບໍ່ໄດ້ຫວາ? ໂອເຄ ເຮົາຈະຂາຍອີກບາດໜຶ່ງນະ ເຮົາຈະຂາຍອີກບາດໜຶ່ງເດີ້ ໃນບໍລິເວນນີ້ ໂຊນນີ້ ເພາະເປັນຈຸດໜຶ່ງທີ່ວ່າມີການກົດລາຄາຂາຍຄ່ອນຂ້າງຫຼາຍເລີຍ. ມາເບິ່ງອໍເດີນີ້ ກໍເປັນອໍເດີທີສອງເນາະ ໄປທີ່ 175 ຫຼຽນ. ມາເບິ່ງນຳກັນວ່າຈະສາມາດປິດອໍເດີຂາຍໄດ້ຫຼືບໍ່? ກາບໂຊລານານີ້ເນາະ ມິບມັບມິບມັບຢູ່. ຈັ່ງໃດ 5 ວິສຸດທ້າຍ ສາມ ສອງ ໜຶ່ງ. ສວຍງາມ ສວຍງາມ ສວຍງາມ. ມາ ຕອນນີ້ຈາກທຶນ 580 ເຮົາແມ່ນບໍ່? 580 ຕອນນີ້ຂຶ້ນມາ 661 ຫຼຽນແລ້ວແມ່ນບໍ່? ຈາກທຶນເຮົາ ບໍ່ຈື່ທຶນລະ ເອົາມາແຕ່ 580 ບໍ່ ແມ່ນບໍ່? ມາ ອໍເດີທີສອງຄືເກົ່າເນາະ 75 ຫຼຽນເດີ້ ກັບມາເດີນປົກກະຕິ. ອໍເດີນີ້ຊື້ຂຶ້ນເດີ້ ມັນທະລຸຂຶ້ນແລ້ວເດ້ເນາະ. ບໍ່ວິນກໍບໍ່ເປັນຫຍັງ ອໍເດີນີ້ເດີ້ ເພາະວ່າມັນໄດ້ທະລຸແລ້ວ ກໍເລີຍວ່າຊື້ຂຶ້ນ. ບໍ່ວິນບໍ່ເປັນຫຍັງ ເພາະວ່າເດ້ ເສັ້ນສີແດງນີ້ເດ້ເນາະ ແທ່ງທຽນນີ້ມັນລຸຂຶ້ນຄ່ອນຂ້າງຍາວເລີຍ ກໍສ່ຽງຢູ່. ທຸກອໍເດີມັນກໍມີຄວາມສ່ຽງແຫຼະເດີ້ທຸກຄົນເດີ້. ຂຶ້ນໄດ້ບໍ່? ໜ້າຈະເປັນແບບເມື່ອກີ້ນີ້ແຫຼະ ແລ້ວກໍປິດຂາຍບໍ່ວະ? ຈັ່ງໃດ? ສາມ ສອງ ໜຶ່ງ ໂອເຄ ສວຍງາມ ຊິຮອດ 1000 ຫຼຽນລະ ຮອດ 1000 ຫຼຽນກໍໜ້າຈະຢຸດນະ ໄປອີກ 75 ຫຼຽນ. ມື້ນີ້ກໍຖືວ່າຕະຫຼາດງາມແຮງເນາະ ແຈກສ້າງກຳໄລແບບລັວໆເລີຍມື້ນີ້ນະ ສ້າງກຳໄລ ເຫັນບໍ່ 1742 ຫຼຽນເນາະ 75 ຫຼຽນຄືເກົ່າເນາະ ກັບມາເດີນ 75 ຫຼຽນຄືເກົ່າ. ແນວໂນ້ມປັບເທຣນຂາຂຶ້ນນະ ໂອເຄ ຈະຂໍຂາຍເດີ ສຳລັບແນວນີ້ຈະຂໍຂາຍ ຮູ້ສຶກວ່າແຮງຂາຍເລີ່ມກົດດັນລາຄາລະເນາະ ເລີ່ມກັບໂຕລະ ຕະຫຼາດເດີ ມັນມີໂອກາດທີ່ຈະກັບໂຕລະ. ກາມຄາດຫວັງຊື່ເນາະ ເພາະຕະຫຼາດມັນເລີ່ມເທຂຶ້ນເນາະ ບໍລິເວນນີ້ເນາະ ປຶບ ເບິ່ງວ່າມັນປຶບຮອດນີ້ປັບເນາະ ຖ້າມັນປິດຂາຍເຮົາໄດ້ ມັນກະຊິລົງປະມານນີ້ເນາະ ບາງທີມັນກະຈະໄຊເວປະມານນີ້ກ່ອນເນາະ ໄຊເວປະມານນີ້ ແລ້ວກະຈວດລົງມາ ຈັ່ງໃດ ໂອເຄ ໂອເຄ ເຮົາວິນ ເຮົາອອກໄປທັງເບິດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າອອເດີເນາະ ເຮົາພາດແຕ່ໜຶ່ງອອເດີ ແລ້ວກະສະເໝີໜຶ່ງອອເດີເນາະ ຖາມວ່າມີກຳໄລ ມີກຳໄລແລ້ວເດ້ເນາະ ມີກຳໄລຫຼາຍແລ້ວສ່ຳນີ້ນະ ກະໂອເຄເລີຍແຫຼະ. ດຽວຈະໄປອີກອອເດີໜຶ່ງເນາະ ຖ້າວ່າໄດ້ນີ້ເຮົາຈະຢຸດເລີຍ ຖ້າວ່າເສຍນີ້ເຮົາຈະໄປຕໍ່ເດ້ ຖ້າວ່າໄດ້ນີ້ເຮົາຈະຢຸດເລີຍ ເສຍເຮົາຈະໄປຕໍ່ ຍັງຈະຂາຍອີກເດ້ ຂາຍອີກຄືເກົ່າ ໂຊນເກົ່າເນາະ ທີ່ວ່າມັນຂຶ້ນໄປເນາະ ແລ້ວມັນເທຂາຍລົງມາເນາະ ຄືອອເດີເມື່ອກີ້ນີ້ ມັນຂຶ້ນຮອດບໍລິເວນນີ້ເນາະ ແທ່ງທຽນຊື້ນີ້ນະ ກໍ່ໂຕຂຶ້ນໄປຮອດບໍລິເວນນີ້ ແລ້ວມັນເທຂາຍລົງມາ ກະສ່ຽງຢູ່ອອເດີນີ້ເນາະ ຖ້າມັນຍັງປັບເທຣນຂາຂຶ້ນນີ້ ມັນກະອາດຈະປິດຊື້ເນາະ. ມາ ຈະຫຼຸດເສັ້ນນີ້ຂຶ້ນບໍ່? ສ່ຽວເດ້ອອເດີນີ້ເນາະ ລົງມາ ລົງມາຄືອະດີດນະ ອະດີດກໍຂຶ້ນໄປຕ່ຳແລ້ວປິດຂາຍເນາະ ບໍ່ວ່າອອເດີນີ້ຈະປິດຂາຍບໍ່ໄດ້ ລຸ້ນເອົາ ຫ້າ ສີ່ ອຸ້ຍ ລົງມາຄືນ ລົງມາຄືນ ຄິດວ່າຊິວິນລະ ຫາອອເດີສຸດທ້າຍ ສະແດງວ່າຍັງປັບແນວໂນ້ມຢູ່ເນາະ ຍັງປັບແນວໂນ້ມຂຶ້ນຢູ່ ການປັບແນວໂນ້ມຂຶ້ນຢູ່ເດີ ຍັງບໍ່ທັນກັບໂຕຊັດເຈນເທື່ອ ເອົາລາຄານີ້ເນາະ ເມື່ອກີ້ເຮົາພາດ ເອົາໄປເປັນ 175 ເດີ 79 ກໍໄດ້ ມາຕັດສິນໃຈຂາຍອີກບາດໜຶ່ງ ຕະຫຼາດມັນພະຍາຍາມຂຶ້ນ ແຕ່ວ່າແຮງຂາຍມັນພະຍາຍາມເຂົ້າມາທຸກຈັງຫວະນະ ຕາບໃດທີ່ວ່າແທ່ງລໍຖ້າຂອງມັນເປັນແທ່ງຊື້ນະ ໃຫ້ຂາຍເລີຍ ອອເດີນີ້ວິນກໍຖືວ່າເຮົາສາມາດຢຸດໄດ້ ເຮົາສາມາດຢຸດໄດ້ເລີຍ ຖ້າວ່າມັນວິນນະ ລົງມາ ລົງມາງາມໆ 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 ຫ້າ ສີ່ ສາມ ສອງ ໜຶ່ງ ສຸດຍອດຫຼາຍ ກຳໄລມື້ນີ້ນະ ກຳໄລ 1908 ຫຼຽນ ເຮົາອອກໄປທັງໝົດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອອເດີ ພາດສອງອອເດີ ແລ້ວສະເໝີໜຶ່ງອອເດີ. ໂອ້ ສ່ຳນີ້ກະກຳໄລສຸດຍອດເລີຍແຫຼະເນາະ ພອດແຈກກໍຂຶ້ນມາຮອດ 6000 ແລ້ວ ຈັກໜ່ອຍຊິຖອນອອກແລ້ວ. ອັນນີ້ແຫຼະເນາະ ສຳລັບການເທຣດເດີ ຖ້າວ່າຕະຫຼາດມັນນິ່ງແບບນີ້ ເປັນຕາເທຣດ ຖ້າວ່າຕະຫຼາດສະວິງເນີ້ຍ ເຮົາຄຸມໄປເອົາ ຄຸມໄປຢາກສ້າງກຳໄລ ມັນຍາກທີ່ວ່າເຮົາຈະມີກຳໄລໄດ້ເນາະ. ເຊິ່ງຄລິບວິດີໂອນີ້ກະເປັນຄວາມຮູ້ເດີ ໃຫ້ກັບທຸກຄົນເດີ ສາມາດເອົາເທັກນິກນີ້ເອົາໄປນຳໃຊ້ໄດ້ເດີ. ເທັກນິກເນີ້ຍ ສັງເກດອະດີດເລີຍ ອະດີດມັນກົດລາຄາ ເຮົາກະຂາຍຕາມອະດີດ ຖ້າມັນກົດຂາຍກະຂາຍຕາມອະດີດ ຖ້າມັນກົດຊື້ກະຊື້ຕາມອະດີດເນາະ. ອະດີດຂອງມັນກໍຄືລາຄາທີ່ຜ່ານມາເນີ້ຍ ຈຸດກົດດັນລາຄາທີ່ຜ່ານມາເນາະ. ກະຄລິບວິດີໂອນີ້ເປັນຄວາມຮູ້ໃຫ້ທຸກຄົນເດີເນາະ ມີແຕ່ວ່າທຸກການລົງທຶນເນາະ ຄວາມສ່ຽງສູງເນາະ ແລະ ຄລິບນີ້ກໍເປັນບົດຮຽນ ແລະ ເປັນຄວາມຮູ້ໃຫ້ກັບທຸກຄົນນະ ບໍ່ແມ່ນວ່າຈະຊວນທຸກຄົນມາລົງທຶນເນາະ. ໃຜຮັບຄວາມສ່ຽງໄດ້ກະເທຣດ ໃຜຮັບບໍ່ໄດ້ກະບໍ່ຕ້ອງເທຣດເດີ. ຄລິບວິດີໂອນີ້ ບາຍບາຍທຸກຄົນເນາະ.